ກຸ່ມແຜນການຮ່ວມກັບພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ແລະ ມະຫາວິທະຍາໄລສຸພານຸວົງ ປະຊຸມຖອດຖອນບົດຮຽນຮ່ວມກັນ. ວັນທີ 4 ເມສາ 2025 ທີ່ຫ້ອງປະຊຸມສູນ ICT ກະຊວງສຶກສາທິການ ແລະ ກິລາ ມີກອງປະຊຸມຖອດຖອນບົດຮຽນປະຈຳປີ 2024 ຂອງກົມແຜນການກະຊວງສຶກສາທິການ ແລະ ກິລາ, ພະແນກສຶກສາທິການ ແລະ ກິລາແຂວງຫຼວງພະບາງ ແລະ ມະຫາວິທະຍາໄລສຸພານຸວົງ ໂດຍເປັນກຽດເຂົ້າຮ່ວມຂອງທ່ານ ຮອງສາດສະດາຈານ ປະລິນຍາເອກ ພຸດ ສິມມາລາວົງ ລັດຖະມົນຕີກະຊວງສຶກສາທິການ ແລະ ກິລາ, ມີຫົວໜ້າ, ຮອງຫົວໜ້າກົມ, ພະແນກ, ອະທິການບໍດີ, ພະນັກງານວິຊາການ ແລະ ຄະນະຮັບຜິດຊອບວຽກງານກ່ຽວຂ້ອງເຂົ້າຮ່ວມ. ໃນກອງປະຊຸມ, ຜູ້ເຂົ້າຮ່ວມໄດ້ຮັບຟັງການລາຍງານກ່ຽວກັບສະພາບການຈັດຕັ້ງປະຕິບັດວຽກງານຂອງກົມແຜນການປະຈຳປີ 2024 ເຊິ່ງມີຜົນສຳເລັດຫຼາຍດ້ານ, ໂດຍສະເພາະແມ່ນວຽກງານພັດທະນາຊັບພະຍາກອນມະນຸດ ໄດ້ສຳເລັດການສຳຫຼວດ, ສ້າງຮ່າງບົດລາຍງານ ແລະ ເຜີຍແຜ່ຜົນການສຳຫຼວດຄວາມຕ້ອງການທັກສະພາກທຸລະກິດປະຈຳປີ 2023 ເຊິ່ງມີເກົ້າແຂວງເຂົ້າຮ່ວມຄື ນະຄອນຫຼວງວຽງຈັນ, ວຽງຈັນ, ຫຼວງພະບາງ, ໄຊຍະບູລີ, ບໍ່ແກ້ວ, ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ ແລະ ແຂວງຈຳປາສັກ, ໂດຍສຳເລັດການສ້າງບົດລາຍງານແລ້ວເຈັດແຂວງ, ສຳເລັດກອງປະຊຸມເຜີຍແຜ່ແລ້ວຫ້າແຂວງ ແລະ ສອງແຂວງຍັງຢູ່ໃນຂະບວນການສ້າງຮ່າງບົດລາຍງານ ແລະ ສຳຫຼວດການຕິດຕາມນັກຮຽນທີ່ຈົບຊັ້ນມັດທະຍົມສຶກສາຕອນຕົ້ນ ແລະ ຕອນປາຍຂອງ ສປປ ລາວ ແລະ ວາງແຜນບຸລິມະສິດສຳລັບປີ 2025. ຮັບຟັງການນຳສະເໜີສະພາບການພັດທະນາການສຶກສາພາຍໃນແຂວງຫຼວງພະບາງ, ນຳສະເໜີສະພາບການພັດທະນາການສຶກສາຂອງມະຫາວິທະຍາໄລສຸພານຸວົງ ແຂວງຫຼວງພະບາງ. ພ້ອມກັນນັ້ນຍັງໄດ້ສົນທະນາແລກປ່ຽນຄຳຄິດຄຳເຫັນຮ່ວມກັນ. ໂອກາດນີ້, ທ່ານລັດຖະມົນຕີກະຊວງສຶກສາທິການ ແລະ ກິລາ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນສຳເລັດທີ່ສາມພາກສ່ວນໄດ້ຈັດຕັ້ງປະຕິບັດຜ່ານມາ, ພ້ອມທັງຊີ້ນຳໃຫ້ກົມແຜນການຕ້ອງເອົາໃຈໃສ່ວາງແຜນ, ຈັດຕັ້ງປະຕິບັດແຜນທີ່ວາງໄວ້ ສອດຄ່ອງກັບສະພາບຄວາມຕ້ອງການ, ນິຕິກຳໃນພາກພື້ນ ແລະ ສາກົນ. ສຳລັບພະແນກສຶກສາທິການ ແລະ ກິລາ ຕ້ອງເອົາໃຈໃສ່ວຽກງານປະລະການຮຽນໃຫ້ມີຕົວເລກໜ້ອຍລົງ, ພ້ອມທັງແນະນຳຕັ້ງກອງອາສາສະໝັກຕະລຸມບອນ ເພື່ອແກ້ໄຂການຂາດຄູ. ສ່ວນມະຫາວິທະຍາໄລສຸພານຸວົງ ຕ້ອງສ້າງສະພາບແວດລ້ອມໃຫ້ໜ້າປະທັບໃຈ, ເອົາໃຈໃສ່ເນັ້ນໃຫ້ຜູ້ຮຽນມີຄວາມຮູ້ຄວາມສາມາດ, ເນັ້ນໃຫ້ມີການຄົ້ນຄວ້າ, ປົກປັກຮັກສາຄວາມເປັນມໍລະດົກໂລກ ແລະ ຕ້ອງນຳໜ້າເລື່ອງເຕັກໂນໂລຊີທີ່ທັນສະໄໝ ໃຫ້ທັນກັບພາກພື້ນ ແລະ ສາກົນ.